ສະບາຍດີພໍ່ແມ່ພີ່ນ້ອງ ກໍກັບມາພໍ້ກັນອີກເຊັ່ນເຄີຍເນາະ ກັບຊ່ອງລາວບ້ານນາ ຫາກິນແບບບ້ານໆ. ມື້ນີ້ຈະພາພີ່ນ້ອງມາໃສ່ເບັດກົບອີກເນາະ. ໂອ້ ປາ ໃສ່ເບັດກົບ ເບັດຄັນຕ່ຳ ໝາຍແຄມຫ້ວຍ. ມາກັນສອງຄົນມື້ນີ້ ມາກັບນາຍພານໂກ ນາຍພານໂກໃສ່ຝັ່ງນັ້ນເນາະ ແຕ່ເພິ່ນຍັງຢູ່ພຸ້ນ ຍັງບໍ່ມາຮອດ. ດຽວເຮົາຈະໃສ່ກ່ອນເນາະ. ແລ້ວມື້ແລງເຮົາມາລຸ້ນນຳກັນເບິ່ງວ່າຊິໝານບໍ່. ໄປ ໃສ່ເບັດກ່ອນ. ເຫຍື່ອຂີ້ກະເດືອນໃຫຍ່. ນ້ຳແຫ້ງຫຼາຍແລ້ວພີ່ນ້ອງ. ໝາຍນີ້ເຄີຍມາໃສ່ສອງເທື່ອລະ ຖືວ່າກົບນີ້ຫຼາຍພີ່ນ້ອງ. ໃສ່ຮອບແລກບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ໄດ້ກົບ 3 ໂລເຄິ່ງ, ຮອບທີສອງໄດ້ 3 ໂລ. ຮອບນີ້ເປັນຮອບທີສາມ ດຽວມາລຸ້ນນຳກັນເບິ່ງ ຊິໄດ້ຫຼາຍຫຼືໜ້ອຍສ່ຳໃດ. ໄປ. ເບັດພີ່ນ້ອງ ເບີ 13 ສາຍເບີ 12. ລອງໄປໃສ່ເບິ່ງເດີພີ່ນ້ອງ ເບັດຄັນຕ່ຳ ໃສ່ເບັດກົບ ຮັບຮອງວ່າກິນດີ. ເຫຍື່ອຂີ້ກະເດືອນໃຫຍ່ພີ່ນ້ອງ ໄດ້ຂຸດເອົາຊ່ວງນີ້ ຝົນບໍ່ມາລະ ຝົນບໍ່ຕົກ ເຫຍື່ອບໍ່ອອກ ຂຸດເອົາ. ວິທີຕາມແບບນີ້ ເກາະບາດດຽວພໍເນາະ. ໃຜບໍ່ເຄີຍໃສ່ເບັດຄັນຕ່ຳແບບນີ້ ລອງໄປໃສ່ເບິ່ງເດີພີ່ນ້ອງ ຮັບຮອງວ່າໝານຖືກດີກວ່າເບັດຄັນສູງ ເບັດທີ່ໃສ່ແບບຫ້ອຍຢູ່. ແບບນີ້ກິນດີກວ່າ. ໄປ ລຸຍຕໍ່. ໂອ້ ຫ້ວຍນີ້ປາຫຼາຍພີ່ນ້ອງ. ໂອ້ ປາຄໍ່ພຸ້ນນະ ເຫັນບໍ່ພີ່ນ້ອງ ປາຄໍ່ນ້ອຍ. ໃສ່ຕາມແຄມຫ້ວຍ ແຄມຫ້ວຍທີ່ມີຊຸມໄຜ່ ຊຸມໄຜ່ ຊຸມເບັນເນາະ. ມື້ແລງມາລຸ້ນນຳກັນເບິ່ງເດີ ເຫັນບໍ່ນາຍພານໂກ ດຽວຈະຊູມໃຫ້ເບິ່ງ. ພຸ້ນ ເພິ່ນໃສ່ຢູ່ຝັ່ງນັ້ນຄົນດຽວ ເຮົາໃສ່ຝັ່ງນີ້. ປັດໃຫ້ມັນເຫຼື້ອມໆໜ້ອຍໜຶ່ງເດີພີ່ນ້ອງ ໃຫ້ມັນມີຂີ້ຕົມຂຶ້ນ ຟູຂຶ້ນມາຫຼາຍໆ. ສັນຊາດຕະຍານກົບ ກໍຄືມັນມັກຂີ້ຕົມ. ມັນໄດ້ກິນຂີ້ຕົມ ມັນກໍຈະອອກມາຫາກິນແບບນີ້ເນາະ. ຮັບຮອງວ່າກິນດີ. ໄປ ລຸຍຕໍ່. ທຳມະຊາດແຄມຫ້ວຍພີ່ນ້ອງ. ດຽວຈະຂໍຖ່າຍໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເນາະ ຕອນໃສ່. ດຽວມື້ແລງເຮົາ ຕອນຍາມເຮົາຄ່ອຍມາລຸ້ນນຳກັນເບິ່ງວ່າຊິໝານຫຼືບໍ່ໝານ. ດຽວຂໍເວລາໃສ່ເບັດອີກກ່ອນ ຢ້ານບໍ່ແລ້ວພີ່ນ້ອງ ຄ່ຳແລ້ວ. ໄປພີ່ນ້ອງ ໄດ້ເວລາຢາມເບັດເນາະ ເບັດກົບ. ອນນີ້ເວລາ 7 ໂມງເຄິ່ງ ດຽວໄປຢາມນຳກັນວ່າຊິໝານຫຼືບໍ່ໝານເດີ ລຸ້ນນຳກັນເດີພີ່ນ້ອງ. ໂອ້ ໝານລະພີ່ນ້ອງ ເຫັນບໍ່? ຫຼັງແລກແຮກໝານ. ໂອ້ ໂຕໃຫຍ່ເຕີບພີ່ນ້ອງ ບັກໃຫຍ່. ໝານລະເນາະ. ຂໍອະນຸຍາດປົດເອົາກົບກ່ອນເດີ. ຫຼັງນີ້ບໍ່ຖືກ. ຫຼັງນີ້ກໍຍັງຢູ່ພີ່ນ້ອງ. ແມ່ນກົບມັນໝົດແຕ່ຮອບແລກແລ້ວບໍ່? ມາແລ້ວພີ່ນ້ອງ ເຫັນບໍ່? ໂຕທີສອງພີ່ນ້ອງ. ໂອ້ ບັກໃຫຍ່ ໂອ້ ບັກໃຫຍ່ ບັກໃຫຍ່. ເຫັນບໍ່ພີ່ນ້ອງ? ໃຫຍ່ເນາະ ກົບໃຫຍ່ ກົບໃຫຍ່ອີ່ຫຼີ. ຫຼັງນີ້ກໍບໍ່ຖືກພີ່ນ້ອງ. ໂອ້ ຫຼັງນີ້ຮຽບຮ້ອຍພີ່ນ້ອງ. ມານີ້ລະ. ໂອ້ ໂຕບັກໃຫຍ່ ເຫັນບໍ່ພີ່ນ້ອງ? ໂອ້ ໂຕໃຫຍ່ ໃຫຍ່ ໃຫຍ່ພີ່ນ້ອງ. ມາອີກແລ້ວພີ່ນ້ອງ. ໂອ້ ງາມໆ ພີ່ນ້ອງເດີ. ກົບໂຕໃຫຍ່ຢູ່ພີ່ນ້ອງ. ມານີ້ແລ້ວພີ່ນ້ອງ ເຫັນບໍ່? ເອົາອີກແລ້ວ ເອົາອີກແລ້ວ. ໂອ້ ໂຕໃຫຍ່ເຕີບ ງາມພີ່ນ້ອງ. ຍາມຕອນເຊົ້າພີ່ນ້ອງ. ໂອ້ ໂຕໜຶ່ງ. ໂອ້ ບັກໃຫຍ່ພີ່ນ້ອງ. ງາມໆ ພີ່ນ້ອງ. ໂອ້ ໃຫຍ່ອີ່ຫຼີ ກົບໃຫຍ່ໆ. ເອົາອີກແລ້ວພີ່ນ້ອງ. ເຫັນບໍ່ພີ່ນ້ອງ? ໂອ້ຍ ກົບ. ງານຍາມຕອນເຊົ້າ. ສະຫຼຸບຜົນງານເດີພີ່ນ້ອງ ໃສ່ເບັດກົບ ໄດ້ຢູ່ແປດໂຕພີ່ນ້ອງ ມີໂຕໃຫຍ່ໆ ງາມໆ.